ຂອບມົກຂອບໃຈແມ່ຄຳແສນເດີ ພໍ່ແມ່ພີ່ນ້ອງ ແມ່ຄຳແສນທີ່ເພິ່ນໄດ້ໃຫ້ນ້ອງໆເພິ່ນ ໃຫ້ເປັນກຳລັງໃຈເພິ່ນ ພໍ່ແມ່ພີ່ນ້ອງ ຜູ້ລະແສນເນາະ ຖືວ່າເຮົາກະມາເປັນສະພານບຸນໃຫ້ເພິ່ນ ຂອບມົກຂອບໃຈ ຂອບພະຄຸນເພິ່ນຫຼາຍໆ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ສຸຂະພາບແຂງແຮງ ຂອບມົກຂອບໃຈທີ່ໃຫ້ບ່າວນົງມາເປັນສະພານບຸນໃຫ້ເຊັ່ນເກົ່າເຊັ່ນເຄີຍ ແລ້ວກະຖືວ່າເພິ່ນກະເປັນສະພານບຸນຫຼັກຂອງບ່າວນົງ ພໍ່ແມ່ພີ່ນ້ອງ. ຜູ້ນີ້ບໍ່ວ່າຢູ່ຜູ້ດຽວກໍໄດ້. ຜູ້ນີ້ ເຮັດກິນກະຫາເຮັດເອງ ທຳກິນເອງໄປຫຍັງ. ຍາມບໍ່ມີຜູ້ເຈົ້າ ເບິ່ງເທິງໆກ່ອນ. ຮົ່ວເບິດເລີຍ. ບໍ່ຄຳວ່າມັນຮົ່ວເບິດ ອຽງກະອຽງ ນອນຈະໄດ້ປິ່ນຫົວທາງໃດອັນນີ້? ປິ່ນຫົວຂຶ້ນພຸ້ນ. ຢ້ານວ່າປິ່ນໄປທາງພຸ້ນ ທາງມັນສູງ. ແມ່ໜ້ອຍປິ່ນ. ໂອ້ ຂີ່ລົດໄຖ. ດີ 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 ຄັນລົມມານີ້ເປັນຕາຢ້ານນະພີ່ນ້ອງ. ນ້ຳນີ້ໄປຕັກຢູ່ໃສຊັ້ນຫຳ? ຕັກຢູ່. ໂອ້ ມັນມີໜອງເນາະ. ໂອ້ ສາກຄັກເດີ ສາກໄມ້ແກ່ນປະດູ່ນີ້. ໂອ້ຍ ເອົາ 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 ລອງມັນເຂົ້າດັງເດີ. ທາງພຸ້ນຊິເປັນສວນຢາງ. ໂອ້ ອີຫຍັງອັນນີ້? ເອົ້າ ຢ້ານຫຍັງ? ສະບາຍດີ ບັກຄຳນ້ອຍ. ສະບາຍດີ. ໂດຍ. ນ້ອງຈັກໝູຫັ້ນ. ໃຜ? ຄືແຈ່ມ. ເອົ້າ ເອົ້າ ເຖົ້າແຈ່ມບໍ່ນັ້ນ? ໂອ້ຍເນາະ ຜູ້ໃດມາພີ້ ມາພີ້ຊັ້ນ. ມາພໍ້ຄົນເຄີຍຢູ່ນຳກັນ. ຄິດວ່າຜູ້ໃດ? ໝ່ອງນີ້ບໍ່ເຮັດຢູ່ເຮັດກິນນະ? ໂອ້ ຕຳບັກຫຸ່ງພ້ອມ. ຫຸ່ງກິນກັບກິນໄກ່. ດີ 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 ມາເອັດທຳໄມ? ແຈ່ມມາເອັດນີ້. ຍັງອາຍນະ ມາຫຼິ້ນນຳເຮົາແຕ່ດົນແລ້ວເດ້ນີ້ນະ. ບໍ່? ມາທຳໄມແຈ່ມ? ດຽວປິດກ້ອງກັນຈັ່ງຊິ ຈັ່ງເວົ້າກໍໄດ້ ມັນອາຍ. ມັນອາຍ. ຜູ້ໃດເຮັດກິນແຊບສຸດໃນ? ໂອ້ ໃຜເຮັດລະກິນ. ໂອ້ ແບບວ່າບໍ່ຕິກັນເນາະ. ເປັນອາຫານກໍພໍດຶກ. ແຈ່ມເຮືອນແຖວໃດແຈ່ມ? ບ້ານຕາດ. ປາດໂຕ. ໄປຫຍັງນັ້ນ? ເຈົ້າຍ່າງມາບໍ່? ແມ່ນນ້ອງອັນນັ້ນບໍ່? ນ້ອງປາບໍ່? ບໍ່ແມ່ນ ນ້ອງຫຍັງກໍລືມເລີຍ. ນ້ອງອ້ອຍ. ຮະ? ນ້ອງອ້ອຍ. ນ້ອງອັນນະ ນ້ອງມາວາດ ນ້ອງມາວາດ. ນ້ອງມາວາດ. ອ້າຍໄປໃສແລ້ວ? ເອົ້າ ອ້າຍຂຶ້ນວຽງ. ອ້າຍຂຶ້ນວຽງ. ເອົາ ຕອນນີ້ເດັກນ້ອຍເພິ່ນກຳລັງເຮັດຢູ່ເຮັດກິນ ຄົວຢູ່ຄົວກິນ. ມາແມ່ບັກອ້າຍ ອັນນີ້ໄດ້ນ້ອງຢູ່ບໍ່? ນ້ອງ. ໂອ້ ຜູ້ນີ້ກໍນ້ອງໃຫ້ພີ່ນ້ອງ. ໄປເຮັດກິນແຊບ ຊິໃຫ້ 50. ເຮັດແຕ່ວ່າແມ່ນ້ຳຕົກມັນຜິດນີ້ເດີ. ລະ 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 ສີ່ສິບເອງນະ. ເອົ້າ ມັນຕົກ ອີນັ້ນມັນຕົກ ມັນຕົກ. ກະທຽມບໍ່? ມັນຂຸ້ນໆ ເຈົ້າຕ້ອງໄປຊຸບ. ບໍ່? ມັນໄຜໄວ້ແນມເບິ່ງຢູ່ ຈອກໆໆໄວ້. ນ້ຳຕານນີ້ກໍເພິ່ນເອົາມາໃຫ້. ຈັກເຂົາຊິກຕອນໃດກໍບໍ່ຮູ້. ຊິກໄດ້ເດືອນສອງເດືອນ. ໂອ້ ເດືອນຈ້ະ ກາຍ. ເອົາໃສ່ນ້ຳຕານມາຕົວນີ້. ມັກແຕ່ສຳນຽງທາງນີ້ແຫຼະ ອັນຍາເອີຍ. ມັກແລ້ວບໍ່ນ້ຳຕານ? ມັກແລ້ວບໍ່ໃສ່ ເອົາຢ່າງນີ້. ອັນນີ້ອ້າຍບໍ່ນີ້? ອ້າຍຍັງກິນ ດັງໄຟຖ້າ. ບໍ່ ເຮົາບໍ່ໄດ້ດັງ ເຮົານັ່ງ. ບໍ່ໄດ້ອຸ່ນ ບໍ່ໄດ້ອຸ່ນບໍ່ ອັນປີ້ງນະ? ບໍ່ອຸ່ນກະໂລ ວກໝີ່ ພີ່ຍານ ລວກໝີ່. ໂອ້ຍ ອາຫານຫຼາຍ ຍັງຊິລວກຢູ່. ຈັກຊິລວກໃຫ້ຫຍັງກິນ. ເອົາໄວ້ກິນຕອນ ໂອ້ ລວກໃສ່ໝາກຫຸ່ງນີ້. ມາງານຊິມີ. ຜູ້ນີ້ແບບວ່າຢູ່ຜູ້ດຽວກໍໄດ້. ຜູ້ນີ້ ເຮັດກິນກະຫາເຮັດເອງ ທຳກິນເອງ ເປັນຫຍັງ. ຍາມບໍ່ມີຜູ້ເຈົ້າ ເບິ່ງທາງເທິງກ່ອນ. ຮົ່ວເບິດເລີຍ. ບໍ່ຄຳວ່າມັນຮົ່ວເບິດ. ອຽງກະອຽງ ນອນຈະໄດ້ປິ່ນຫົວທາງໃດອັນນີ້? ປິ່ນຫົວຂຶ້ນ. ຢ້ານວ່າປິ່ນໄປທາງພຸ້ນ ທາງມັນສູງ. ແມ່ນ ປິ່ນ. ໂອ້ ເປັນໄດຄາລຳ? ແມ່ນ. ແມ່ເພິ່ນກະຖືບູຮານຢູ່ໄດ໋ ໃຜເພິ່ນນະ. ເບິ່ງ ຂ້ອຍຊິຂຶ້ນໄປເບິ່ງກັນ. ມັນເປັນຖຽງ ຖຽງຂອງປ້າບໍ່? ເອີ ມັນເປັນໝູແຕ່ເກົ່າ. ໂອ້ ເພິ່ນລ້ຽງໝູ. ເອົ້າ ບໍ່ຄຳ ໂອ້ ອຽງອັນນີ້ເພິ່ນເປັນເອົາ. ໝໍໃສລີເພິ່ນໄດ້ຍັງອອກມາ. ຊື່ຫຍັງກັບຜູ້ນ້ອຍ? ຟ້າໃສ. ຟ້າໃສ. ມາໄປຊື້ເບິດໄທ ຢ່າມາເຊື່ອ. ອ້າວ ໝໍຟ້າໃສນະເວົ້າແບບນັ້ນ. ເວົ້າວ່າຕິງ ເອົາ ຕິງຂີ່ລົດໄຖ. ເອີ ດີ ດີ ດີ. ຄັນລົມມານີ້ເປັນຕາຢ້ານນະ ພີ່ນ້ອງ. ເອີ ນ້ຳນີ້ໄປຕັກຢູ່ໃສຊັ້ນຫຳ? ຕັກຢູ່. ໂອ້ ມັນມີໜອງເນາະ. ໂອ້ ສາກຄັກເດີ ສາກໄມ້ແກ່ນປະດູ່. ຄັກໆໆ. ເອົາອ້ອຍມາຂູນນະແມ່. ອະລິ. ຮະ? ໝູນ້ອຍປ້າຕາຍບໍ່? ຢ່າວ່າຈັ່ງຊັ້ນ. ມັນຍັງບໍ່ໄດ້ຕາຍອີກອະ. ເອົາ ໄປ ມາຂູດນີ້ແມ່ອ້ອຍ. ມາຂູດເດ້ຫຳເອີຍ. ພາກັນເຮັດໂປ້ຕຳແຈ່ວເປັນຕາແຊບ. ຈະຄືຊິຕຳຫຼາຍກໍໄດ້ບໍ່? ກິນເບິດບໍ່? ໂອ້ ກໍຈະມາປອກເບິດຄັກແທ້. ປອກເພື່ອຂ້ອຍບໍ່? ບັກຫຸ່ງໜາໆນີ້. ໜ່ວຍນ້ອຍມັນແຮງໜາ. ກູຊິກິນເບິດບໍ່? ມຶງແກະໝໍ້ເອົາສາມໜ່ວຍ ເອົາສາມໜ່ວຍ. ສາມໜ່ວຍກໍບໍ່ປອກເບິດ. ບັກແກມ ບັກແກມ ແກມກໍມີໝູ່ຮອດປີເນາະ. ແລ້ວມັນບວດ ແລ້ວເຮົາໄປວັດ ໄປວັດແລ້ວເຫັນມັນ ແລ້ວມັນເວົ້ານຳ. ເອີ ເລີຍຫຼິ້ນນຳ. ບ້ານຕາດເຄີຍໄປເທື່ອໜຶ່ງ ຕອນເປັນຍາຄູ ໄກ ກໍບໍ່ໄດ້ໄກດອກ ເຄີຍມາແລ້ວ ຄືວ່າບໍ່ໄດ້ໄກ ຄົນແຖວນີ້ກໍບໍ່ໄກ. ເຈົ້າບວດຈັກປີ? ຫຼາຍພໍສົມຄວນ ຫຼາຍຈົນນັບບໍ່ໄດ້ນະ ແຈ່ມນະ. ແມ່ນ ແຈ່ມເຄີຍຢູ່ນຳ ເຄີຍແລ້ວ ໄລ່ ມາເບິ່ງຂັ້ນຕອນຂອງການເຮັດກິນ. ເຮັດຫຍັງກິນເດນີ້ຮະ? ຫອມຖ້ວຍໆຢູ່. ຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ໂອ້ ຕຳບັກຫຸ່ງໃສ່ອັນມາມ່າ. ເອີ ເຮັດເປັນເວີຍ ເປັນເຊຟ ເຊຟອັນໝໍ້ຫ້າງເນາະ. ບໍ່ແມ່ນເຊຟກະທະຫ້າງເດ້ ເຊຟໝໍ້ຫ້າງ. ເປັນຕາແຊບ ເປັນຕາເຜັດ. ເຜັດກະຢ່າມັນ ພຸ້ນລະ ໝໍ້ໄປຜະລິດ. ເຜັດເຂົາກໍກິນເບິດດອກ ເຂົາເປັນຫຍັງ ເປັນເດັກນ້ອຍຢູ່. ແຊບ ຮັບຮອງ. ແຊບ ໃຫ້ຊິປະ. ແຊບແນ່ນອນ. ຕົວ ເອົາ ນ້ອງສາຍຟ້າໄປ ນ້ອງສາຍຟ້າພຸ້ນລະ ແມ່ນບໍ່? ນ້ອງຟ້າໃສ. ຮະ? ນ້ອງຟ້າໃສ. ຟ້າໃສ ເອີ ຫຼົງໄປພີ່ນ້ອງ. ນ້ອງຟ້າໃສ ເອົາໃຫ້ຫຼາຍ ພໍແຕ່ນ້ອງສາຍຟ້າ ພໍດີ ມາເດີ ເຕັມ. ຖ້າບໍ່ຄ່ຳກໍຊິໄປຫານ້ອງສາຍຟ້າ. ກິນຢູ່ນອກຢູ່ໃສ? ຢູ່ທາງນອກພີ້. ເອີ ມາ ມາພີ້. ໂອ້ ນີ້ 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 ນ້ຳສ້າງ ໄປພີ່ນ້ອງ ນ້ຳສ້າງ. ໂອ້ ຕົກລົງນີ້ຫັ້ນ ຈັກຜູ້ໃດຊິເອົາຂຶ້ນມາໄດ້? ເຄີຍໂຕນ ເຄີຍໂຕນແຫຼະ. ຕອນນ້ຳມັນຫຼາຍບໍ່? ໂອ້ ນີ້ ໝໍນີ້ເຄີຍໂຕນ. ໂອ້ ໂຕນລົງໄປນ້ຳເຊາະ. ດຽວມາ ນີ້ໄປພີ່ນ້ອງ. ເອີ ກິນເຂົ້າ. ໂດຍ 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 ເອົາ ກິນ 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 ກິນແມ່ບັກຫຳ. ກິນເຂົ້າສາມັກຄີແມ່ພີ່ນ້ອງ. ນີ້ເມືອລ້າງມື. ໄປ ໄປລ້າງມືຊັ້ນ. ອ້າຍບອກໃຫ້ໄປລ້າງມື. ກິນໂລດນ້ຳ ກິນໂລດ. ບໍ່ຕ້ອງອາຍເດ້ ອາຍບໍ່ອີ່ມເດ້. ຕິດໂທ້ ແຊບ ແຊບ ແຊບ. ເຂົ້າເບິດ. ເຂົ້າກໍເບິດ ໃຫ້ພີ່ນ້ອງເອີຍ. ເຂົ້າມາບໍ່ຫຼາຍ. ມາໜ້ອຍໜຶ່ງ. ເຂົ້າເຢັນ ແຕ່ເຮົາຍັງຄາຕູ້ເຢັນນັ້ນຮຽບຮ້ອຍຫັ້ນ ບໍ່ເປັນຫຍັງເຮົາ. ແຊບຢູ່ບໍ່ຍະ? ແຊບ. ໃຜຕຳກະແຊບເພິ່ນວ່າ ອ້າຍຕຳກະແຊບ ນ້ອງຕຳກະແຊບ. ນີ້ ໂອ້ຍ ເອົາ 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 ລອງມັນເຂົ້າດັງເດີ. ເຖົ້າແຈ່ມ ປາດຕະ ເຖົ້າແຈ່ມນີ້ໃຫຍ່ຄືອ້າຍ ພີ່ນ້ອງ. ອ້າຍກໍຄົນຮ່າງກາຍບຶກບຶນ. ອ້າຍເພິ່ນແຮ່ງມັກອອກກຳລັງກາຍ. ເຕັມລະ. ໃສ່ປາແດກຫຼາຍບໍ່? ໃສ່ເກືອ. ຖ້າມັນກິນໃສ່ໄວ້ຫຼາຍເດີ ເນາະ. ມັນເອີ້ນໃສ່ປາແດກພ້ອມ ແລ້ວມັນກິນນ້ຳຕານແລ້ວ ໃສ່ແລ້ວ. ເອົາຕານ ນ້ຳຕານ. ມັນຕຳຫວານເພິ່ນໃສ່ ມັນຕຳໃສ່. ພາກິນເຂົ້າ ພາກັນກິນເຂົ້າທ່ຽງ. ເອົາມາກິນ ເອົາມາກິນແດດ. ພໍດີແຫຼະ ແດດຊ່ຳນີ້ ບໍ່ແດດແຮງດອກ. ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເພິ່ນຮັບປະທານອາຫານທ່ຽງແລ້ວ ກະໄດ້ມານັ່ງຢູ່ທີ່ກະຕ໊ອບນານ້ອຍເນາະ ບ່ອນເພິ່ນນອນ ບ່ອນເພິ່ນພັກ. ສອງສາມອ້າຍນ້ອງ ຈະສາມຄົນນີ້ນອນຢູ່ນີ້ ພໍ່ແມ່ພີ່ນ້ອງ ສາມຄົນ ສ່ວນບັກຫຳຜູ້ນ້ອຍນີ້ນອນນຳແມ່ເນາະ. ໂອເຄ. ໂຕະນັ່ງແມ່ນ. ໂຕະນັ່ງບໍ່ນີ້? ນີ້ ໂອ້ ນີ້. ເອີ ເບິ່ງ ໃຫ້ພີ່ນ້ອງ ໂຕະນັ່ງ. ໂອ້ຍ ເຮົາເລີຍໄປຢຽບ. ຄົນທຳອິດຊື່ຫຍັງເກາະ? ງານ. ຊື່ງານ ໃຫ້ພີ່ນ້ອງ. ຄົນທີສອງຊື່ເອັນ. ອ້ອຍ. ອ້ອຍ. ຟ້າໃສ. ຟ້າໃສ. ໂດຍ. ໂອ້ ຊື່ຟ້າໃສ ໃຫ້ພີ່ນ້ອງ. ຄືກັບຊື່ນ້ອງຢູ່ປະເທດໄທເນາະ ຊື່ນ້ອງຟ້າໃສ ທີ່ຢູ່ນຳອັນອ້າຍຫຍັງເກາະ SPD Spider. ນ້ອງຟ້າໃສ ອັນນີ້ເປັນຜູ້ຊາຍ ແຕ່ອັນນີ້ເປັນຜູ້ຍິງ. ພໍ່ຕັ້ງຊື່ໃຫ້. ບໍ່? ພໍ່ຜູ້ເສຍນະ? ໂອ້ ຢາກຫົວ. ຕັ້ງຊື່ໃຫ້ ແຕ່ເພິ່ນກໍ ພໍ່ບໍ່ຢູ່. ຄິດຮອດພໍ່ຢູ່ບໍ່ຫຳ? ຄິດຮອດ. ໂດຍເດີ. ຄິດຮອດພໍ່ຢູ່ບໍ່? ໂດຍ. ພໍ່ເສຍໃນຕອນອາຍຸຈັກປີພຸ້ນນ້ອງ? ຕອນນີ້ນ້ອຍເດ້ເນາະ. ອາຍຸ 9 ປີ. 5 ປີ ຕອນນີ້ຈັກປີ? 9 ບໍ່? 10. 10. ພໍ່ຈາກໄປຈັກປີລະ? ປີນີ້ ຫາກໍປີກາຍນີ້. ສະແດງວ່າ 9 ປີເນາະ. ຕອນ 9 ປີລາວຈື່ຄວາມໄດ້ແລ້ວເນາະ 9 ປີ. ປີໄດ້ແລ້ວ ໄຫ້ນຳພໍ່. ໄຫ້ນຳພໍ່ແລ້ວ. ປົກກະຕິເດັກນ້ອຍບ່ອນອື່ນນີ້ 9 ປີນີ້ຍັງບໍ່ໄຫ້ເດ້ ນຳພໍ່ນຳແມ່ຍາກ. ແຕ່ຜູ້ນີ້ອາດຈະຮູ້ຄວາມແລ້ວວ່າພໍ່ຄືພໍ່. ໄປພີ່ນ້ອງເອີຍ ບ່າວນົງກະບໍ່ໄດ້ມີຫຍັງຫຼາຍມື້ນີ້ ຊິໃຫ້ລາງວັນໃຫ້ເພິ່ນ ມອບ ເອີ້ນວ່າໃຫ້ກຳລັງໃຈນ້ອງໆເນາະ. ເຊິ່ງກະຖືວ່າເຮົາກະມາໄກເຕີບ ເຮົາກະບາງເທື່ອອາດຈະບໍ່ໄດ້ມາ ດົນໆມາເທື່ອ. ມື້ນີ້ຖືວ່າໂຊກດີ ນ້ອງໆເພິ່ນໄດ້ຢູ່ໃຫ້ ເພິ່ນບໍ່ໄດ້ໄປໃສ ເພິ່ນວ່າມື້ອື່ນອາດຈະໄດ້ໄປດຳນາຮັບຈ້າງ ມື້ລະ 150,000 ໄປພີ່ນ້ອງເນາະ. ມື້ນີ້ກໍເລີຍຊິເອົາຂອງຂວັນໃຫ້ເລັກໆນ້ອຍໆ ໄປພີ່ນ້ອງ ພໍເປັນແຮງບັນດານໃຈໃຫ້ນ້ອງໆໄດ້ສູ້ຕໍ່ ແລ້ວກໍຢູ່ນຳກັນ ຮັກແພງກັນ ຮັກແພງກັນເດີ. ຮັກແພງກັນໄດ້ຄືເຂົ້າໜຽວໜຶ້ງໃໝ່. ເຄີຍເຫັນບໍ່ເຂົ້າໜຽວໜຶ້ງໃໝ່? ເອົາເຂົ້າໜຽວເຮົາໜຶ້ງໃໝ່ໆ ເດ ມັນຕິດກັນເນາະ. ແລ້ວບັດນີ້ເພິ່ນວ່າ ຢ່າສູ່ໄດ້ເພໝ້າງ ຄືນ້ຳຖືກເຂົ້າໜຽວ. ເຄີຍເຫັນບໍ່ນ້ຳຖືກເຂົ້າໜຽວ? ເຄີຍເຫັນ. ມັນເປັນຈັ່ງໃດ? ມັນກະອອກຈາກກັນ. ເອີ ອອກຈາກກັນນັ້ນແຫຼະ. ເຮົາຢ່າເປັນຈັ່ງຊັ້ນ ໃຫ້ຮັກແພງກັນຄືເຂົ້າໜຽວໜຶ້ງໃໝ່ໆ ອຸ່ນໆ ຕິດກັນດີ. ຊ່ອຍກັນ ມີຫຍັງຊ່ອຍກັນ ມີຫຍັງບອກກັນ. ຜູ້ໜຶ່ງເຮັດຜິດ ຜູ້ໜຶ່ງເຮັດຖືກກໍບອກ ຜູ້ໃດເຮັດບໍ່ດີກໍບອກ. ຜູ້ເປັນອ້າຍແຫຼະ ບອກເດີ ບອກນ້ອງໆ ບອກສອນນ້ອງໆ. ຕັດຜົມໄດ້ບໍ່ນີ້? ຕັດຜົມໄດ້ບໍ່? ໄດ້ ມັນມັກຊົງປາຕີ. ໂອ້ ມັກເຮັດຈັ່ງຊີ້. ໂດຍ. ບັດນ້ອງໄດ້ສັ່ງອີຫຍັງ? ອະດູ. ນ້ອງຕັດໄດ້ບໍ່ນ້ອງ? ຕັດ ຕັດບໍ່? ຕັດ ຊົງແຈ່ມ. ໂອ້ ຕັດໃນຫົວໂລ້ນ ຫົວໂລ້ນມອງ ໆ ບໍ່? ໂອ້ ມັນຫາກະໂປງບໍ່ນີ້? ໂດຍ. ໂອ້ ຕັດຄືນ້ອງ ບໍ່ ຕັດຈັ່ງໃດກໍໄດ້ ທີ່ວ່າຊົງແບບສະອາດສະອາດ. ອັນນີ້ຕັດກໍໄດ້ ມັນຍາວເລີຍເດ້ ມັນຢາກປົກ ອັນນີ້ແຫຼະ. ຂອງເຮົາ ຂອງເຈົ້າຕັດຕົວນີ້ ແລະຕອນນີ້ແຕ່ວ່າບໍ່ໄດ້ໃສ່ໝວກເອົາ ແຕ່ວ່າທາງໜ້າເຈົ້າພັດຍາວ ຊິດໄປຊິດມາ ຄໍພັດ ຄໍກໍລອຍ ເຮັດຈັ່ງໃດເນາະ? ງາມເນາະ ນ້ອງຜາໃສ. ເອົ້າ ໄປພີ່ນ້ອງ ບໍ່ເວົ້າຫຼາຍ ຢາຍກັນຫ່າງມື້ນີ້ ຢາຍກັນຫ່າງ. ເອົາເງິນໃຫ້ນ້ອງໆເພິ່ນໄປພີ່ນ້ອງ ເພື່ອເປັນກຳລັງໃຈໃຫ້ສີ່ຄົນເນາະ. ໂອ້ຍ ເສຍດາຍ. ເອົ້າ ຈະໄດ້ກະໃຫ້ມັນເປັນເລກງາມໆຊະໄປພີ່ນ້ອງ ມັນເປັນເລກງາມໆ. ຝາກໃຫ້ແມ່ນຳເດີ. ເອີ ຝາກໃຫ້ແມ່. ໄດ້ເງິນແລ້ວຊິໄປເຮັດຫຍັງ? ຊື້ຂອງກິນ. ຊື້ຂອງກິນ. ເອົາເງິນແລ້ວຮ່ວມກັນໄປຊື້ ໄປຊື້ແນວມີປະໂຫຍດກໍໄດ້. ຂ້ອຍເອົາຄົນລະ 50 50 ເກັບໃສ່ກັນ ແລ້ວບັດໄປຊື້ແນວມີປະໂຫຍດ. ບັກຄຳເດ້ ໄດ້ເງິນແລ້ວຊິໄປເຮັດຫຍັງ? ຄຳຊື້ກິນ. ຊື້ກິນ. ເອີ ໂດຍ ເວົ້ານຳເພິ່ນນະ. ຢ່າຊື້ຂະໜົມຫຼາຍເດີ ຈະໄດ້ຂ້ຽວແມງເບິດ. ກິນແຕ່ຂະໜົມໃຫ້ເພິ່ນນະ. ອັນນີ້ຊິຝາກໃຫ້ແມ່ເພິ່ນ 100,000 ໄປພີ່ນ້ອງ ຊິຝາກໄວ້ນຳອ້າຍອີກ 100,000 ຊິໃຫ້ອ້າຍກົບເນາະ. ຝາກໃຫ້ນຳອັນນີ້ 100,000 ໄວ້ໃຫ້ແມ່. ຮະ? ຢາກໄດ້ 10 ພັນ. ເອີ ເອົາ ໄປພີ່ນ້ອງ ອັນນີ້ກະກ່ອນອື່ນກະອັນນັ້ນກ່ອນ ໄປພີ່ນ້ອງ ຂອບມົກຂອບໃຈນ້ອງເມີນີ້ລະ. ຂອບມົກຂອບໃຈແມ່ຄຳແສນເດີ ໄປພີ່ນ້ອງ ແມ່ຄຳແສນທີ່ເພິ່ນໄດ້ໃຫ້ນ້ອງໆເພິ່ນ ໃຫ້ເປັນກຳລັງໃຈເພິ່ນ ໄປພີ່ນ້ອງ ຜູ້ລະແສນເນາະ. ຖືວ່າເຮົາກະມາເປັນສະພານບຸນໃຫ້ເພິ່ນ ຂອບມົກຂອບໃຈ ຂອບພະຄຸນເພິ່ນຫຼາຍໆ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ສຸຂະພາບແຂງແຮງ. ຂອບມົກຂອບໃຈທີ່ໃຫ້ບ່າວນົງມາເປັນສະພານບຸນໃຫ້ເຊັ່ນເກົ່າເຊັ່ນເຄີຍ ແລ້ວກະຖືວ່າເພິ່ນກະເປັນສະພານບຸນຫຼັກຂອງບ່າວນົງໄປພີ່ນ້ອງ. ເອົາ ອັນນີ້ໃຫ້ນ້ອງ ນ້ອງງານ ອັນນີ້ໃຫ້ແມ່ເດີ. ເອີ ເຮັດຈັ່ງໃດເອົານຳຜູ້ໃຫຍ່ ລືມຖາມ. ເອີ ນົບເອົາເດີ ຂອບໃຈ ບໍ່ແມ່ນນົບ. ເອີ ເອີ ຂອບໃຈເດີ. ເອີ ນ້ອງງານ ນ້ອງເອັນ ນ້ອງແອນເນາະ. ນ້ອງແອນ ນ້ອງແອນ ນ້ອງແອນ. ໂດຍ. ເອີ ບໍ່ແມ່ນແອນ ບໍ່ແມ່ນຫຼັງແອນເນາະ ນ້ອງແອນ ຫຼັງແອນ. ຂອບໃຈເດີ ໃສ່ຂອບໃຈເອົານີ້. ອັນນີ້ນ້ອງຫຍັງກະ? ນ້ອງອ້ອຍ ນ້ອງອ້ອຍ. ເອົາໝົດນະ. ເອີ ເອົາ ເຮັດຈັ່ງໃດເອົານະ? ຂອບໃຈເດີ. ເອີ ອັນນີ້ນ້ອງຫຍັງກະ? ຜາໃສ. ໂດຍ. ຜາໃສເດີພີ່ນ້ອງ. ໄດ້ເງິນແລ້ວເອົາໄປໃຊ້ເປັນປະໂຫຍດ. ໄດ້ຈັກມື້ຜູ້ລະແສນນີ້? ຫຼາຍມື້ເຕີບ. ເຮົາໄດ້ຮອດເປັນທິດ ເຮົາເພື່ອເຮົາຈະຊື້ບັດໜຶ່ງ ສອງສາມມື້ຊື້ເທື່ອໜຶ່ງ. ໄດ້ເປັນທິດເລີຍ ທິດໜຶ່ງເຈັດມື້. ບັກຫຳເດ້ ເດ້ ຈົ່ງມາ ມື້ດຽວມື້ອັນນີ້. ຢ່າວ່າຊັ້ນຕິ. ອີ່ຫຼີ ໝໍນີ້ມື້ດຽວຈອດ. ເອີ ບໍ່ລະ ສອງມື້ ເດືອນສອງມື້. ຈະໄປເຮັດເຮຍເດີ ມັກເຮັດເຮຍຊ້ຳ. ເບິ່ງຈັກນ້ຳຕານ້ອງອອກ. ເອົາໄວ້ຊື້ມາລະໜ້ອຍເດີ ຫຳເດີ. ເບິ່ງອັນເກົ່າ. ພື່ອຊິໄດ້ເດ້ແສນໜຶ່ງ ເຈົ້າຕ້ອງໄປດຳນາ. ໂອ້ໂຫ ນິ້ວໂປ້ນີ້ກໍ ບໍ່ໄດ້ດຳອັນນີ້ນະ. ບໍ່ ເຈັບເບິດນີ້. ນິ້ວໂປ້. ເອົາເວລາໄປດຳນານະ ເຮົາມັກກົງເລັບຍາວ ມັນເລີຍ ມັນເລັບເຂົ້າເພື່ອຊິແກ້. ເພາະວ່າເພື່ອຊິໄປດຳນາໄດ້ ຖືໄວ້ດີ. ອັນນີ້ຖືວ່າໄດ້ດຳນາເກືອບກາຍເຄິ່ງມື້ເນາະ. ໂດຍ ໂດຍໜ້ອຍໜຶ່ງ ເກືອບຊິຄ່ຳແລ້ວນະ ອີກ 50 ຄ່ຳປັບເລີຍ. ແຕ່ວ່າເປັນກຳລັງໃຈໃຫ້ເພິ່ນ ເພື່ອນພີ່ນ້ອງ. ເອົ້າ ຈະໄດ້ ບ່າວນົງກະຊິອຳລາພາຈາກພຽງເທົ່ານີ້ກ່ອນ ເພື່ອນພີ່ນ້ອງ ເບິດສູ່ຄູ່ສູ່ຄົນທີ່ຮັບຊົມ. ມື້ນີ້ກໍຖືວ່າມາຫານ້ອງໆ ຄອບຄົວທີ່ວ່າຂາດເຂີນຫັ້ນແຫຼະພີ່ນ້ອງ ບໍ່ມີເສົາຫຼັກຂອງຄອບຄົວ ກໍຄືພໍ່ເພິ່ນກໍບໍ່ຢູ່ ແຕ່ວ່າມີພໍ່ໃໝ່ ພໍ່ໃໝ່ເພິ່ນກະບໍ່ສະບາຍແດ່ຊ່ວງນີ້. ຕອນນີ້ແມ່ເພິ່ນກໍໄປຢູ່ນຳພໍ່ໃໝ່ ແມ່ນໄປຢູ່ດອກ ໄປຊ່ອຍວຽກພໍ່ໃໝ່ ເຮັດດຳໄຮ່ດຳນານະ ພໍ່ແມ່ພີ່ນ້ອງ. ເອົາ ຈັ່ງໃດກໍຂໍຂອບໃຈຂອບພະຄຸນນະທຸກຄົນ. ສະບາຍດີ. ສະບາຍດີ. ໂດຍ.